ແຕ່ເຊົ້ານັ້ນໄດ້ຢູ່ປະມານສາມສີ່ສອບ. ໄດ້ໜ້ອຍແທ້. ສອບໜຶ່ງນີ້ດິນນີ້ມັນໜັກປະມານ 70-80 ໂລເນາະ. ຄັນວ່າຜູ້ສາວນີ້ຢູ່ ຜູ້ສາວລະດັບ ໂອ້ 30-40 ລໍ້ແຫຼະຕໍ່ມື້ນີ້. ຄັນວ່າສົມມຸດວ່າເຈົ້າມີເມຍ ມີເມຍແບບວ່າໜ້າເປັນແນວນີ້ ມັກລຸມັກເພຊ່ຳນີ້ ເຈົ້າຍັງຊິຢູ່ກັບເມຍບໍ່? ປະເລີຍເວີຍ ປະເອົາເມຍໃໝ່. ໜ້າແບບນີ້ບໍ່ເອົາເວີຍ. ຢ່າລືມຕິດຕາມຊ່ອງມີ KBL. ບາຍບາຍ. ກາບທັກທາຍສະບາຍດີພີ່ນ້ອງທ່ານຜູ້ຊົມເນາະ. ມື້ນີ້ກະຊິໄປຊ່ວຍອ້າຍເຮັດຄັນແທນາ ເພາະວ່າຄັນແທນາມັນຂາດ ມັນເຈື່ອນ ເພາະວ່າມັນອັນນັ້ນໃກ້ຫ້ວຍ. ມື້ນີ້ກະຊິພາພີ່ນ້ອງໄປເບິ່ງຄັນແທນາຢູ່ບ້ານລະຍາວເນາະ ວ່າມັນເປັນແນວໃດ. ນີ້ ຊິຮອດແລ້ວພີ່ນ້ອງ. ລົງສະຕໍຣີເດີ ເກັບກຳຂໍ້ມູນອີກນີ້ ເກັບເບື້ອງຕົ້ນນີ້ ໃຫ້ທັນໄດ້ເກັບນີ້. ເລີຍບໍ່ໄດ້ດຳນາເນາະ ນານີ້ເນາະ. ເຂົາແລ້ວລະບໍ່ນີ້? ຍັງບໍ່? ນີ້ ໂອ້ ໜັກໜາສາຫັດ. ຄືຕັນແນວນີ້ເນາະ ຜູ້ໃດເຮັດ? ຈະໄດ້ເບິ່ງນີ້ອີກເນາະ ມັນເສຍ. ເຮັດວຽກເຮັດງານຄືເກົ່າພີ່ນ້ອງ. ໂອ້ ສອງທ່ານພວກເພິ່ນ. ຈະໄດ້ມື້ນີ້ກະ ວຽກເກົ່າ ວຽກເກົ່າ ວຽກເກົ່ານະ ຮັບງານເກົ່າ. ທີ່ແລະ ທະຫານຫັ້ນ ມັນບໍ່ມີເງິນມີຄຳ ເງິນເດືອນກໍໜ້ອຍອີກ ຫາເຮັດວຽກເພີ່ມ. ວຽກເພີ່ມກໍວ່າວຽກຫຍັງດອກ ສວນດິນໃສ່ກະສອບ. ຈັ່ງໃດກໍສູ້ໆແຫຼະມື້ນີ້ເຮົາ ຂາຍດິນ ເຮັດເຕັມທີ່. ຂາຍດິນນີ້ສອບໜຶ່ງ 2000 ກີບເດີ ສົນໃຈໂທຫາໄດ້ ເບີ 52291422 ສົນໃຈທັກມາໄດ້. ເຕັມເລີຍຕິ. ຈະໄດ້ເມື່ອຍບໍ່? ເອີຍ ເມື່ອຍ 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 ເມື່ອຍເນາະ. ຄຳວ່າຄັນຢູ່ລໍ້ຢູ່ສັງຢູ່ດິນນີ້ກໍເມື່ອຍເຕີບແລ້ວພີ່ນ້ອງເອີຍ. ອັນນີ້ບໍ່ແມ່ນເວົ້າຕາມຄວາມຈິງເດ້ ເວົ້າຕາມສະພາບໂລດແຫຼະ. ຄັນເວົ້າຄວາມຈິງນີ້ມັນບໍ່ເມື່ອຍດອກ ອີ່ຫຼີ ມັນບໍ່ເມື່ອຍ ເວົ້າຕາມຄວາມຈິງ. ໄດ້ຈັກສອບແຫຼະ? ຢູ່ໄດ້ຈັກສອບແຫຼະ? ແຕ່ເຊົ້ານັ້ນໄດ້ຢູ່ປະມານສາມສີ່ສອບ. ໄດ້ໜ້ອຍແທ້. ສອບໜຶ່ງນີ້ດິນນີ້ມັນໜັກປະມານ 70-80 ໂລເນາະ. ຄັນວ່າຜູ້ສາວນີ້ຢູ່ ຜູ້ສາວລະດັບ ໂອ້ 30-40 ລໍ້ແຫຼະຕໍ່ມື້. ນີ້ ຄັນວ່າຜູ້ສາວໜັກປະມານ 70-80 ນີ້ຄືຊິບໍ່ໜັກແລ້ວເນາະ. ໂອ້ ຄັນເລື່ອງຜູ້ສາວຍອມຮັບ ຢູ່ເນາະ ບໍ່ໜັກດອກ ເຕັມທີ່ແລ້ວຜູ້ສາວນີ້. ນີ້ອາຈານເພິ່ນ ໂອ້ ຂະຫຍັນເດ້. ໂອ້ ເມື່ອຍແຮງພີ່ນ້ອງ ມາຊ່ວຍອ້າຍປານຄັນນາກັບອ້າຍນ້ອງທ່ານເພິ່ນ. ໄວ ໄວຢູ່ ໄວຢູ່ ໄວຢູ່ບໍ່? ໄວ ໄວ. ປ່ຽນລໍ້ໄປ ໂຕນີ້ມັນໜັກແຮງເນາະ. ເອົາ ປ່ຽນກໍປ່ຽນນະ. ເຈົ້າຍູ້ໂຕນີ້ ຄັນນີ້. ຄືມາເວົ້າແນວນັ້ນເລີຍ. ບອກແຂງຕິ ວ່າປ່ຽນ ປ່ຽນ ແບບທະຫານ ປ່ຽນເດ້ວ່າ. ຂ້ອຍບໍ່ແມ່ນທະຫານເດ້. ນີ້ເນາະ ທະຫານກັບຄົນຄືກັນເນາະ. ມັນເມື່ອຍເນາະ. ນີ້ ໂອ້ ເມື່ອຍແຮງວ່າ. 100 ປາຍສອບ 103 ຍັງປະມານຢູ່ 30 ປາຍ 30 ປາຍສອບ ຈັກຊິໝົດຫຼືບໍ່. ຈັກໜ້ອຍມັນຄ່ຳມືດກ່ອນ. 5 ໂມງແລ້ວເນາະ 5 ໂມງປາຍແລ້ວນະ. ບໍ່ວ່າຕິ ຫົວໜ້າຊິໃຫ້ເຮົາເຮັດໝົດເລີຍ. ໝົດເລີຍແຫຼະ. ໂອ້ໂຫ. ສູ້ໆ ສູ້ໆ ຂ້ອຍສິງ. ຈະໄດ້ຄວາມຮູ້ສຶກເມື່ອຍບໍ່? ບໍ່ຢາກ ບໍ່ໃຫ້ເວົ້າ ປາກບໍ່ອອກ. ຈະໄດ້ແຈະຄວາມຮູ້ສຶກເມື່ອຍບໍ່? ເມື່ອຍແລ້ວເວີຍ. ຄັນວ່າສົມມຸດວ່າເຈົ້າມີເມຍ ມີເມຍແບບວ່າໜ້າເປັນແນວນີ້ ມັກລຸມັກເພຊັ້ນນີ້ ເຈົ້າຍັງຊິຢູ່ກັບເມຍບໍ່? ປະແລ້ວເວີຍ ປະເອົາເມຍໃໝ່. ໜ້າແບບນີ້ບໍ່ເອົາເວີຍ. ເປັນຈັ່ງໃດ? ເມຍເມື່ອຍບໍ່? ເບິ່ງກັບສະພາບນີ້ແຫຼະ 15 ແມັດ. ຢ່າໃສ່ ຢ່າໃສ່ຫົວໜ້າ. ຕອນນີ້ເວລາຈັກໂມງ? ໄດ້ບໍ່ 5 ໂມງ? 5 ໂມງເນາະ ມັນຊິຄ່ຳມືດນະ. ມີແຕ່ວ່າເຮົາຊິພັກຜ່ອນກ່ອນ ຕໍ່ມື້ອື່ນອີກ ເພິ່ນຊິຄາດການແລ້ວມື້ອື່ນ ຊິຊ່ອຍຫົວໜ້າ ວຽກຫົວໜ້າເພິ່ນຍັງບໍ່ທັນແລ້ວຊ້ຳມື້ອື່ນ. ມີແຕ່ຈົບສ່ຳນີ້ເນາະ. ມີຫຍັງຊິເວົ້າກັບທ່ານຜູ້ຊົມບໍ່? ຢ່າລືມເດີ ຢ່າລືມກົດໄລ ກົດແຊ ກົດ Subscribe ຢ່າລືມຕິດຕາມຊ່ອງມີ KBL. ບາຍບາຍ.